ບໍ່ອອກເລີຍວ່າຜູ້ໃດເປັນນ້ອງເປັນເອື້ອຍເນາະ. ເອົາລົດນີ້ໄປຄັບ ເອົາລົດກິນເຈົ້ານີ້ບໍ່? ໂອ້ຍ ຫົວນີ້ພີ່ນ້ອງເອີຍເນາະ ທຳຄວາມຮູ້ຈັກກັນກ່ອນເນາະ. ອັນຄົນນີ້ເຂົາເຈົ້າ 19 ຄົນນີ້ 18 ບໍ່? ສອງເລີຍເນາະ. ໂອ້ຍ ຈັກແນວໃດ ໄດ້ຫຍັງແດ່ສາມາດ ອັນຂອງເຈົ້າ ຂອງຫຼາຍບໍ່ ເສື້ອຜົງເສື້ອຜ້າ? ເຄີຍວາງສີເຫຼືອ ແຕ່ວ່າຢູ່ກະຊອງມັນເລີຍສະອາດ ແຕ່ວ່າບໍ່ມີຄົນມາແທນ ກໍເລີຍມາເຮັດ. ອໍ ມາແຕ່ໃສພີ່ນ້ອງ? ໄດ້ມາກັນເນາະ ກໍຖືວ່າ 700 ກວ່າກິໂລ ເພິ່ນເອົາປາເດ້ ຢາກຢູ່ເດ້ເນາະ. ທາງຄືສົມບູນແລ້ວເນາະ ໄດ້ຄົບອີກບໍ່ ຫຼາຍໆ ຊະກ່ອນ ເນາະ. ຕຸ້ຍໂລດນະ ຕຸ້ຍໂລດນະ ຢ້ານຫຍັງເດ້ ຕຸ້ຍ. ໂອ້ຍ FC ຄອມເມັນມາດູວ່ານ້ອງບົວເພິ່ນຕຸ້ຍບໍ່ ພີ່ນ້ອງເອີຍ. ບໍ່ໄດ້ຕຸ້ຍນະ ເຈົ້າວ່າຄົນອວບບໍ່ ສາມີເນາະ. ໂອ້ 22 23 ແລ້ວກະແຮງລົດລົງມາບັດ. ບໍ່ເຖິງ ບໍ່ເຖິງ 35 ປີແລ້ວ 35 ປີ. ໂອ້ 35 ປີແລ້ວ. ເອົ້າ 90 ໄດ້ອັນເກີດ. ໂອ້ຍເນາະ ນ້ອງບົວ ພີ່ນ້ອງເອີຍເນາະ. ເອົາມາກິນເຂົ້ານຳກັນລໍກ່ອນ ພີ່ນ້ອງເອີຍເນາະ. ດຽວນ້ອງຈັນກັນພ້ອມຢູ່ເນາະ. ຢູ່ສະຫວັນນະເຂດ ມາຢູ່ສະຫວັນ. ຮະ ຢູ່ສະຫວັນ ພໍ່ຄົນເຖົ້ານະ. ກະເຫັນພໍ່ເພິ່ນໄດ້ ໄດ້ເຫັນ. ເອົາ ມີໂອກາດມາບຸນວາສະໜານີ້ ຄືຊິໄດ້ພົບພໍ້ກັນຢູ່ເນາະ. ນ້ອງໜ້າຈະເດີນທາງໄປເມືອງຄອງ ມີນ້ຳຫຍັງໃຫ້ແບ່ງປັນເນາະ ແບ່ງປັນມາພີ່ນ້ອງເນາະ. ເພາະວ່າແຖວນີ້ກະມີແຕ່ພີ່ນ້ອງຂອງນ້ອງ ເພິ່ນຢາກໃສ່ ໃສ່ນຳ ແລ້ວກະໃສ່ ໃສ່ນຳກັນ ເນາະ. ແຍກບໍ່ອອກເລີຍບັດນີ້ ບໍ່ໄດ້ເອື້ອຍບໍ່ໄດ້ນ້ອງເນາະ ໃສ່ຊຸດຄືກັນ ຕ່າງແຕ່ສີ. ເປັນຈັ່ງໃດເນາະ ອັນໃດ ທາງລາວ ເຈັບນະ ແກ່ລົດໄປແບບນີ້ ຫົວເຫັນຕົກໃຈອີກແລ້ວນີ້. ເປັນໃດ ເຫັນບໍ່ ເປັນໃດ? ເຫັນບໍ່ໄດ້ ເຫັນບໍ່ໄດ້. ເຈົ້າບໍ່ແມ່ນແທ້ບໍ່? ເອົາ ຂີ່ມາຜູ້ດຽວໜ້າຈະແມ່ນເນາະ. ແມ່ນ. ເປັນຈັ່ງໃດ ໄດ້ແບບນີ້ບໍ່? ໂອ້ຍ ແລ້ວ ເອົາຊື້ 7-8 ໝື່ນເນາະ. ຂອງຄົນຢູ່ໄທ ຊື້ຢູ່ເນາະ ຊື້ຢູ່ ເປັນຂອງຮອນດ້າ. ຢ່າໃຫ້ລູກແມ່ຊິ ລູກແມ່ຢ່າໃຫ້. ໂອ້ຍ ບໍ່ໃຫ້ ບໍ່ໃຫ້. ບັດຢູ່ນຳນີ້ບໍ່ໃຫ້ບາດນີ້. ບໍ່ໄດ້ຊື້ຫຍັງມາຝາກ. ກິນເຂົ້າລະ ກິນແກງໜໍ່ໄມ້ ກິນແລ້ວ ກິນເຝີມາແລ້ວບໍ່ໄດ້. ກິນແກງໜໍ່ໄມ້ກ່ອນ. ແກງໜໍ່ໄມ້ດີນະ ຂ້ອຍນອນຮ້ອງໄຫ້ຄືນໄດ໋. ກິນແກງໜໍ່ໄມ້ກ່ອນ. ລູກໃຜກ່ອນ? ລູກເອື້ອຍ ຫຼານນ້າສາວ ລູກຜູ້ທີ່ລາວໄປເຮັດວຽກຢູ່ໄທນຳກັນ. ຕອນນີ້ແມ່ລາວຢູ່ໄທບໍ່? ແມ່ ຍັງຫາມື້ແມ່ລາວບໍ່ໄປ. ລາວຍັງບໍ່ໄປຈັກປີ? ປີໜຶ່ງ. ແຕ່ລູກເກີດນີ້? ແມ່ນ ຕັ້ງແຕ່ ລູກຄອດອອກໄປເລີຍ. ອັນນີ້ຮອດປີໜຶ່ງແລ້ວບໍ່? ບໍ່ຮອດ ບໍ່ແມ່ນ ບໍ່ຮອດປີ. ໄປແຕ່ເດືອນຫຍັງເກາະ? ເຈົ້າ ເຈົ້າ. ຜົວລາວ ຕັ້ງແຕ່ລູກລາວເກີດມາລະ ຜົວລາວກໍໄປກ່ອນເລີຍ. ແຕ່ລາວຢູ່ລ້ຽງລູກລາວ 2 ເດືອນ ໄດ້ຢູ່ລູກລາວ 5 ເດືອນ. ໂອ້ຍ ລູກລາວເດືອນໜຶ່ງລາວໄປ. ລູກເຈົ້າຊ່ຳບໍ່ນີ້? ຫຶ? ລູກເຈົ້າ. ລູກໃຜ? ລູກເຈົ້າ. ວ່າຊ່ຳບໍ່ນີ້ນະ? ລູກຂ້ອຍ ບໍ່ໃຫຍ່ ລາວ 2 ປີປາຍ. ໂອ້ ໄດ້ບໍ່? ໄດ້. ພໍແລ້ວບໍ່ໄດ້? ແຊບຕະຫຼອດ. ໂທ້ ພີ່ນ້ອງເອີຍ. ແມ່ນບໍ່? ນອນຄົນດຽວເອົາກ່ອນ ນອນອົມ ເນາະ ໄຂ່ແສງໄປໝ່ອງນັ້ນໄປເນາະ ກໍເປັນໄປໄດ້ກໍຕິດໃສ່ຢູ່ນີ້ເນາະ ຕົວໜຶ່ງໝົດ ໄດ້ທາງຂຶ້ນເນາະ ມັນກໍສະຫວ່າງໜ້າບ້ານເລີຍ. ໃສ່ດອກໄຟເນາະ ໃສ່ ດອກໄຟເກົ່າຫັ້ນ ແລ້ວກໍໄວ້ໃສ່ ໄວ້ໃສ່ດອກໄມ້ ຄືວ່າມັນສີດອກ. ຢາກໃຫ້ມືດ ຢາກໃຫ້ມືດ ຄັນໄດເດໂຊ ມີຄັນໄດງາມໃຫ້ໂຊແດ່ເນາະ ໂຊທັງຄືນ ຄືນເນາະ. ເອົາ ສຳລັບມື້ນີ້ກະບໍ່ມີຫຍັງມາຝາກ ມີແຕ່ປີ້ງໄກ່ປີ້ງໜີ່ຄືເກົ່າ ກິນຈົນເປັນໂລກເກົາໄປຂ້າງໜຶ່ງເລີຍພີ່ນ້ອງເນາະ. ສະນັ້ນຢາກມາໃຫ້ເນາະ ໄປຊະເນາະ ບໍ່ມີຫຍັງຫຼາຍ ຄລິບນີ້ເນາະ ມາຮອດແຕ່ແດງໆ ເສຍເງິນລ້ຽງມັນແລ້ວຕົວ ມື້ອື່ນຊິໂທຫາສາວເຈາະ ສາວເຈາະ ເຈາະໃຫ້ ແຕ່ວ່າບໍ່ໄດ້ອາບນ້ຳຫຼາຍມື້ແລ້ວຈັກເນາະ ອາບນ້ຳເຊ ນ້ຳເຊເນາະ ເພາະວ່າສຽວພີ່ນ້ອງ ບາງເທື່ອປວດທ້ອງແຮງ ໄປເຂົ້າຫ້ອງນ້ຳ ບໍ່ໄດ້ເບິ່ງນ້ຳຫຼາຍແລ້ວ ໂອ້ຍ ເຮົາຄ່ອຍຮ້ອງແລ້ວ ບໍ່ເປັນຫຍັງຮ້ອງດອກ ຂ້ອຍຮ້ອງເລີຍ ໂອ້ຍ ຫານ້ຳລ້າງມືບາດນີ້ ເປັນວັນພັກເດີ ເອົາ ນີ້ມຸກໃຈນຳຫຼາຍໆເດີ ທາງພໍ່ບຸນຊົມກໍຝາກມາຢູ່ເນາະ ຝາກຄວາມເປັນຫ່ວງເປັນໃຍ ແລ້ວກໍຝາກຄວາມສະແດງຄວາມຍິນດີມານຳ. ໂດຍ ມື້ວານຊືນ ມື້ວານນີ້ເນາະ ມື້ວານຊືນ ຂ້ອຍໄປຫາລາວຢູ່ເຮືອນ ຢູ່ສະຫວັນນະເຂດ ລາວຢູ່ສະຫວັນ ນະ ຢູ່ສະຫວັນ ຂ້ອຍໄປສົ່ງຢາຕົ້ມ ລາວສັ່ງຢາມາຢູ່ ຂ້ອຍສັ່ງຢາມາໃຫ້ລາວ ຢາ ລາວປວດຂໍ້ປວດເຂົ່ານະ. ຢາກເຫັນພໍ່ເພິ່ນເດີ ຢາກເຫັນ ເອົາ ມີໂອກາດເນາະ ບຸນວາສະໜາມີ ຄືຊິໄດ້ພົບພໍ້ກັນຢູ່ເນາະ. ລາວໜ້າຈະເດີນທາງໄປເມືອງໂຂງມັ້ງ ໄປທຳບຸນຢູ່ແຖວແຂວງສາລະວັນ. ແມ່ນ ຂ້ອຍໄປຫາລາວຢູ່ເຮືອນ ຄັ້ງແລກຄືກັນ ຂ້ອຍກໍໄດ້ບໍ່ເຄີຍເຫັນລາວຈັກເທື່ອ ຂີ່ລົດໄປຮອດເຮືອນລາວເລີຍ ພໍ່ກັບແມ່ຢູ່ຫັ້ນແຫຼະ ລູກຫຼານລາວເຕັມຫັ້ນແຫຼະ. ເຈັບຂໍ້ເຂົ່າ ເພາະວ່າປີທີ່ແລ້ວລາວກໍໄດ້ຜ່າຕັດຂໍ້ເຂົ່າເລີຍ. ລາວແຂງແຮງຢູ່ ພຽງແຕ່ປວດຕາມຂໍ້ຕາມຫຍັງ. ໄດ້ເຫັນລາວແລ້ວເນາະ ຂອບຄຸນເນາະ. ເຮົາມີໂອກາດກໍເນາະ ບຸນສອດກ່ຽວກັນ ຄືຊິໄດ້ພໍ້ກັນຫຼາຍຢູ່ດອກເນາະ. ກໍບຸນກໍຖືວ່າເປັນບຸນຫຼາຍ ທີ່ໄດ້ພໍ້ກັບພໍ່ເພິ່ນ ຮູ້ຈັກກັບພໍ່ເພິ່ນນີ້ ຊິເຂົ້າ 2 ປີແລ້ວນະ ເຮົາກໍເຫັນໜ້າລາວທຸກເດືອນ. ກ່ອນທີ່ບຸນທີ່ແລກເນາະ ລາວຢູ່ເຮືອນ ຝາກສະແດງຄວາມຍິນດີນຳນ້ອງບົວເດີ ວ່າຊັ້ນເນາະ. ກໍຝາກເຖິງນ້ອງບົວ ຖ້າວ່ານ້ອງບົວໄດ້ນ້ຳໃນເນາະ ເຈາະນ້ຳສຳເລັດຫຍັງຮຽບຮ້ອຍເບິດແລ້ວກໍ ເພິ່ນກໍເລີຍວ່າເພິ່ນຢາກໃຫ້ຝາກບອກນ້ອງບົວເດີ ແນະນຳນ້ອງເພິ່ນແດ່ ໃຫ້ມີວ່າ ໃຫ້ມີນ້ຳໃຫ້ແບ່ງປັນເນາະ ໂດຍ ວ່າພີ່ນ້ອງເນາະ ເພາະວ່າແຖວນີ້ກໍມີແຕ່ພີ່ນ້ອງທາງນ້ອງ ເພິ່ນຢາກໃຊ້ ໃຊ້ນຳ ແລ້ວກໍ ໃຊ້ນຳກັນ ນ້ອງເມກໍຄືປ້າລຸງເມຄືກັນ. ສົມມຸດວ່າປ້າລຸງເມກໍຄືນ້ອງເມຄືກັນ. ໂດຍ ເອົາ ໂອເຄເນາະ ສູ້ໆ ດີໃຈນຳບຸນກໍໄດ້ເດີ. ໂດຍ ຂອບໃຈພໍ່ບຸນເທິງເດີ ຂໍໃຫ້ພໍ່ສຸຂະພາບແຂງແຮງ ຂໍໃຫ້ພໍ່ເຊົາໄວໆເດີ ສາທຸ.